ສະບາຍດີທຸກຄົນ, ມື້ນີ້ມາພົບກັບແອມมี่. ຄລິບນີ້ເປັນຄລິບແລກໃນການທີ່ອັດຄລິບແຕ່ງໜ້າ. ມື້ນີ້ແອມมี่ຈະມາແຕ່ງໜ້າໃນລຸກທີ່ຜ່ານມາເມື່ອກີ້ນີ້, ແຕ່ງໜ້າດ້ວຍຄຣີມກັນແດດນູຣາ ນູຣາຊັນເນາະ, ນູຣາຊັນກັນແດດ SPF 50 PA ບວກໆ. ຕົວນີ້ໃຊ້ເບິດ ໃຊ້ເບິດເປັນທີ່ຮຽບຮ້ອຍແລ້ວ. ໄດ້ຂອງໃໝ່ມາ ສັ່ງອໍເດີມາ 10 ອັນມາໃຫ້ລູກຄ້າ ໂດຍສະເພາະສຳລັບລູກຄ້າທີ່ສັ່ງກັນແດດນູຣາມາແລ້ວ. ນີ້ແຈມາແລ້ວ ມາແກະກ່ອງ. ຕົວນີ້ແອມมี่ໃຊ້ໄປໝົດແລ້ວໜຶ່ງອັນ ແບບມັນດີອະ ມັນດີກໍເລີຍແບບ ອຸ້ຍ ສັ່ງມາຂາຍໃຫ້ລູກຄ້າພ້ອມ ໂຄດຫຼາຍເລີຍ ສັ່ງມາ 10 ອັນເນາະ. ສຳລັບໃຜທີ່ສັ່ງກັນແດດນູຣາ ມື້ນີ້ເຮົາ ແອມมี่ຈະມາແຕ່ງໜ້າດ້ວຍກັນແດດນູຣາ ໂດຍທີ່ບໍ່ໃຊ້ແປ້ງ ບໍ່ທາແປ້ງ ບໍ່ໃຊ້ຮອງພື້ນ. ກັນແດດຕົວນີ້ເນາະ ນາງເປັນກັນແດດແບບ ນາງເຄລມມາວ່າເປັນກັນແດດທີ່ແບບວ່າກັນນ້ຳ ກັນນ້ຳກັນເຫື່ອເນາະ. ນາງບອກວ່າຊຶມໄວ ບໍ່ເໝັນ. ເລີດອະ ດຽວລອງ ມາລອງພ້ອມກັນເລີຍ ມາລອງໄປພ້ອມກັນເລີຍ. ເນື້ອຄຣີມນາງຈະເປັນແບບນີ້ ນີ້ສະບອກ ນີ້ເນື້ອຄຣີມນາງຈະເປັນແບບນີ້ ນີ້ເນື້ອຄຣີມນາງຈະເປັນແບບນີ້ ມີຄວາມນຽນ ເນື້ອຄຣີມນາງຈະເປັນແບບມີຄວາມນຽນອະ ເປັນກັນແດດ ເປັນກັນແດດແບບ ເປັນກັນແດດເນື້ອຮອງພື້ນ ແຕ່ບາງເບົາ ແຕ່ບາງເບົາເນາະ. ນີ້ມີຈະປຽບທຽບໃຫ້ເບິ່ງສອງຂ້າງເລີຍ. ນີ້ຂ້າງທີ່ທາກັນແດດນູຣາ ຂ້າງທີ່ບໍ່ທາ. ໂອເຄເນາະ ນາງບອກວ່ານາງເປັນແບບ ເປັນທັງກັນແດດ ແລະ ເປັນທັງຮອງພື້ນ ເປັນທັງກັນແດດ ເປັນທັງຮອງພື້ນ ລົດຄວາມໝອງຂອງໜ້າ. ສຳລັບໃຜທີ່ແບບມີບັນຫາຜິວໜ້າແບບ ເອີຍ ໜ້າມັນ ໃຊ້ກັນແດດຕົວໃດດີ ນູ້ນນີ້ນັ້ນ ແບບ everyday look ຊິເຮັດຈັ່ງໃດ ແຕ່ງໜ້າຈັ່ງໃດ ກໍຕ້ອງລອງສັ່ງນູຣາໄປໃຊ້ລອງເບິ່ງເນາະ. ດຽວເອມมี่ຈະທາໃຫ້ເບິ່ງຂ້າງກ່ອນ. ຕົວນີ້ນາງຈະທາທຳອິດ ນາງກໍຈະອອກຂາວໆ ນາງຈະອອກຂາວໆ ຫຼັງຈາກທີ່ທາໄປໄດ້ 2-3 ນາທີ ນາງກໍຊິປັບເນື້ອໃຫ້ມັນເຂົ້າກັບສີຜິວຂອງເຮົາເນາະ. ນາງຈະມີຄວາມເທົາ ເພາະວ່ານາງກຳລັງປັບສະພາບໃຫ້ເຂົ້າກັບຜິວໜ້າຂອງເຮົາ. ນີ້ຄືຂ້າງທີ່ທາກັນແດດນູຣາເນາະ ແລະ ນີ້ຄືຂ້າງທີ່ບໍ່ໄດ້ທາກັນແດດເນາະ. ຈະເຫັນໄດ້ເຖິງຄວາມແຕກຕ່າງ ນາງຈະເປັນການປົກປິດທີ່ບາງເບົາເລີຍ. ຕົວນີ້ນາງບໍ່ມີສ່ວນປະສົມຂອງພາຣາເບນ. ດຽວນີ້ທາສອງຂ້າງເລີຍ. ສະແດງ ຕົວນີ້ກໍທາກັນແດດເປັນທີ່ຮຽບຮ້ອຍແລ້ວ. ສຽງອາດຈະບໍ່ປົກກະຕິປານໃດເນາະ ເພາະວ່າເອມมี่ເປັນຫວັດລົງຄໍ. ຕອນນີ້ກະສຽງບໍ່ປົກກະຕິປານໃດ. ນີ້ ເອມมี่ເບິ່ງເລີຍ ແຕ່ກະຢ່າລືມທາຄໍເນາະ ໜ້າລອຍ. ຫຼັງຈາກທີ່ເອມมี่ທາກັນແດດເປັນທີ່ຮຽບຮ້ອຍແລ້ວ ຈະສັງເກດໄດ້ເລີຍວ່າເອມมี่ຈະມີຈຸດດ່າງດຳ ແລ້ວກະມີຮອຍດຳຕ່າງໆ ເອີຍ ມີແພນດ້າ. ເອມมี่ຈະໃຊ້ເປັນຄອນຊີລເລີເນາະ ເປັນຄອນຊີລເລີຂອງເອມมี่ນີ້ແຫຼະ ມາປົກປິດຮອຍ. ສະແດງ ຕອນນີ້ເອມมี่ໄດ້ທາຄອນຊີລເລີ ລົງຄອນຊີລເລີເປັນທີ່ຮຽບຮ້ອຍແລ້ວ. ມື້ນີ້ເອມมี่ບອກແລ້ວວ່າເອມมี่ຈະບໍ່ໃຊ້ແປ້ງ ບໍ່ ບໍ່ໃສ່ແປ້ງ ເພາະວ່າແອມມີຢາກຮູ້ວ່າກັນແດດໂອລາສະກິນ ນາງຈະແບບວ່າກັນເຫື່ອໄດ້ສ່ຳໃດຫັ້ນນະ. ແລະ ມື້ນີ້ດັ່ງທີ່ແບບຫຼາຍໆຄົນໄດ້ເບິ່ງແອມມີເຮັດແບບໄລຟ໌ແຕ່ງໜ້າ ແບບໄລຟ໌ແຕ່ງໜ້າ ແອມມີຕະຫຼອດເລີຍ ແອມມີໃຊ້ໂຕນີ້ເປັນປະຈຳ ແອມມີໃຊ້ເປັນ ນີ້ ເປັນບຣັຊຂອງ For You Tube ເປັນລຸ້ນ Love Me More ໂຕນີ້ ແອມມີໃຊ້ສີ C4 I'm looking at you ເນາະ ເນື້ອຄຣີມນາງ ເນື້ອນາງຈະເປັນບຣັຊ ບຣັຊເນື້ອຄຣີມເນາະ ເນື້ອນາງຈະເປັນແບບນີ້. ຕ້ອງການຄວາມເປັນທຳມະ ລີ້ນພັນກັນ. ຮຽບຮ້ອຍ ແລ້ວແອມມີຈະເອົາແປ້ງ ດຽວກູວ່າໄປເອົາແປ້ງແປັບໜຶ່ງ ແຊມ ນີ້ວ່າໄປເອົາແປ້ງມາແລ້ວ ແອມມີຈະໃຊ້ແປ້ງທີ່ເປັນຫົວ ແປ້ງແບບນີ້ ມາທາລົງທີ່ຄຣີມບຣັຊຂອງເຮົາ ແລ້ວມາແທັບໆໆລົງຄ່ອຍໆທີ່ຫາງຕາລຸ່ມເນາະ. ຮຽບຮ້ອຍ ຫຼັງຈາກນັ້ນເຮົາມາເຖິງຂັ້ນຕອນການດັດຂົນຕາ. ແອມມີບອກທຸກຄລິບເລີຍເນາະ ແອມມີໄດ້ບອກທຸກຄລິບເລີຍໃນຕອນທີ່ດັດຂົນຕາ ຢາກຂົນຕາງອນ ຢາກຂົນຕາງໍ ຕ້ອງດັດແບບນີ້. ອັນນີ້ຄືເທັກນິກທີ່ແອມມີໃຊ້ ເທັກນິກທີ່ແອມມີໃຊ້ແລ້ວມັນດີ. ຖ້າໃຜວ່າ ເອີຍ ມັນຄັກອະ ບໍ່ເຄີຍລອງ ເອົາໄປລອງໄດ້. ຖ້າລອງແລ້ວມັນດີກໍໂອເຄເນາະ ຖ້າລອງແລ້ວມັນບໍ່ດີກໍເອົາແບບອື່ນໄປໃຊ້. ແຕ່ວ່າໂຕນີ້ the best ຂອງແອມມີ ແອມມີແບບໃຊ້ແບບນີ້ເນາະ ກະດັດ ມາສຄາຣາລຸ້ນນີ້ Maybelline ເນາະ ໂຕນີ້ເປັນ the best ຂອງແອມມີເລີຍເນາະ ເປັນໂຕທີ່ແບບໃຜທີ່ເບິ່ງແອມມີໄລຟ໌ແຕ່ງໜ້າແຫຼະ ຊິຮູ້ເລີຍວ່າແອມມີໃຊ້ໂຕນີ້ຕະຫຼອດເລີຍ. ແອມມີມັກ ມັນນາງແບບນາງຢູ່ໄດ້ເບິດມື້ອະ ຂະໜາດແບບລ້າງໜ້າດ້ວຍແບບ ລ້າງໜ້າດ້ວຍ cleansing ທີ່ແບບວ່າ ອັນນ່າ ສຳລັບເຄື່ອງສຳອາງກັນນ້ຳ ຕິດອ່າງ ສຳລັບເຄື່ອງສຳອາງກັນນ້ຳນະ ນາງຍັງບໍ່ຫຼຸດ ບອກເລີຍ. ມື້ນີ້ແບບ everyday look ໂທນສີສົ້ມອະ ຕ້ອງແບບເບົາໆ ຊອບໆ ໜ້ອຍໜຶ່ງ. ຂົນຕາແບບ ຂົນຕາຟຸ້ງຟິ້ງ ປັດ ຢ່າລືມປັດຂົນຕາລຸ່ມ. ນີ້ເລີຍ ຄັນໃຜແບບ ໃຜມັກແບບກຣີດອາຍລາຍເນີກໍກຣີດໄປ ແຕ່ວ່າແອມມີກຣີດອາຍລາຍເນີໜ້ອຍໜຶ່ງມື້ນີ້. ປົກກະຕິແອມມີຈະບໍ່ກຣີດອາຍລາຍເນີ ແຕ່ວ່າມື້ນີ້ຈະກຣີດອາຍລາຍເນີໜ້ອຍໜຶ່ງ ພິເສດສຳລັບຄົນທີ່ແບບວ່າ ອອກບ້ານບໍ່ໄດ້ ຖ້າບໍ່ມີອາຍລາຍເນີ ໂອເຄ ມາກຣີດອາຍລາຍເນີ. ແອມມີຈະບໍ່ກຣີດອາຍລາຍເນີຕັ້ງແຕ່ຫົວຕາລົງມາໃດ໋ ແອມມີຈະກຣີດແຄ່ຊ່ວງເຄິ່ງຕາມາຮອດຫາງຕາເທົ່ານັ້ນ ໃນການກຣີດອາຍລາຍເນີຂອງແອມມີ. ກຣີດເຂົ້າໄປໃຫ້ຊິດກັນກັບໂຄົນຂົນຕາເລີຍ. ນີ້ ແລ້ວວິ້ງຫາງອອກມາ. ນີ້ ແບບໃຫ້ຕາເບິ່ງແລ້ວຄົມຂຶ້ນ ແລ້ວແບບ ອຸ້ຍ ຊ່ຽວຂຶ້ນນະ ຊ່ຽວຂຶ້ນນະ. ນີ້ ແລ້ວໆ ຕາເບິ່ງນີ້ແລ້ວ ມາ ເຮົາມາຕໍ່ຕາເບິ່ງນີ້ກັນຕໍ່. ແຊມ ແອມມີໄດ້ໄປແຕ້ມຕາຂ້າງນີ້ມາຮຽບຮ້ອຍແລ້ວ. ເຮົາຕ້ອງການ everyday look ທີ່ເປັນແມັດເນາະ. ມື້ນີ້ແອມມີຈະ ຈະບໍ່ໃຊ້ແບບວ່າ ແອມมี่ຈະບໍ່ໃຊ້ແບບກລິດເຕີຕາ. ອຸ້ຍ ຍັງອະ ຍັງຄິ້ວ ຍັງຄິ້ວ. ກ່ອນທີ່ຈະມາທາແກ້ມ ແອມมี่ຂໍໄປງານຄິ້ວກ່ອນ ແລ້ວແຕ່ຖະໜັດເລີຍ. ຢາກທາຄິ້ວກ່ອນ ຢາກທາແກ້ມກ່ອນ ແລ້ວແຕ່ຖະໜັດເລີຍ. ແອມมี่ຈະປັດຄິ້ວກ່ອນເນາະ ໃຊ້ແປ້ງປັດຄິ້ວ ໃຊ້ແປ້ງປັດຄິ້ວກ່ອນ ເພາະວ່າປັດເນື້ອຮອງພື້ນ ເນື້ອຄຣີມຕ່າງໆທີ່ຢູ່ໃນຄິ້ວອອກກ່ອນ. ແອມมี่ຈະຂໍແບບງານທີ່ແບບວ່າເບົາໆ ຊອບໆ. ແອມมี่ຈະໃຊ້ເປັນ ນີ້ ແອມมี่ຈະໃຊ້ສີນີ້ ເປັນນ້ຳຕານອ່ອນໆ ມາປັດລົງຄິ້ວຂອງເຮົາ. ແອມมี่ເປັນຄົນທີ່ມີຂົນຄິ້ວຢູ່ແລ້ວ ກໍເລີຍແບບວ່າແຄ່ແບບປັດໃຫ້ສີນາງແບບເຂັ້ມຂຶ້ນໜ້ອຍໜຶ່ງຊື່ໆເນາະ. ອັນນັ້ນແຕ່ກີ້ ດຽວນີ້ເຊົາແລ້ວ. ນີ້ ແອມมี่ແຄ່ປັດໃຫ້ຄິ້ວແບບວ່ານາງແບບສີເຂັ້ມຂຶ້ນ ຊັດຂຶ້ນໜ້ອຍໜຶ່ງຊື່ໆ ແບບບໍ່ເຖິງຂັ້ນແບບວ່າປັດແບບຄິ້ວປີ້ງແບບໃນເຟສທີ່ເຫັນກັນທົ່ວໆໄປ. ຜູ້ຟັງແທ້ແລ້ວເປັນຫຍັງຜູ້ຊາຍຄື ເປັນຫຍັງ? ຂາດເດີ. ອັນນີ້ແຄ່ແບບແປັບດຽວເດີ ແຕ່ງໜ້າແປັບດຽວເນີ້ຍ. ອັນນີ້ແຄ່ລຸກແບບແຕ່ງໜ້າແປັບດຽວ. ຕອນອັດຄລິບແມ່ງເປັນຊົ່ວໂມງ ຕັດແບບ ຕັດແບບປະມານ 40 ນາທີ 44 ນາທີ ປະມານນັ້ນ. Finish ຄິ້ວເບື້ອງນີ້ຮຽບຮ້ອຍແລ້ວ ເອົາມາຄິ້ວເບື້ອງນີ້ຕໍ່. A few moments later. A few moments later. ສະແດງວ່າໄປເອົາສະເປນ້ຳແຮ່ມາແລ້ວ. ສະເປນ້ຳແຮ່ ທຸກໆຄັ້ງທີ່ແອມมี่ແຕ່ງໜ້າແລ້ວ ແລ້ວແອມมี่ຈະມັກແບບ ແອມมี่ຈະມັກສີດສະເປນ້ຳແຮ່ ເພາະວ່ານາງໃຫ້ແບບວ່ານາງຈະເຮັດໃຫ້ເຄື່ອງສຳອາງຕິດທົນໄດ້ໝົດມື້ເລີຍ. ຕໍ່ໃຫ້ໄປກັບຜູ້ ໄປກັບໃຜກໍຢ່າ ແບບທຸກມື້ ແບບທຸກມື້ເພິ່ນວ່າຊັ້ນເດ ໄປກັບຜູ້ເບິດມື້ ຫຼືແບບໄປເກືອກກ້ວຍຫຍັງກໍຢ່າ ແບບເຄື່ອງສຳອາງບໍ່ຫຼຸດອະ ນາງຈະເຮັດໃຫ້ finish ແບບວ່າລຸກອະ ເວລາເຫື່ອອອກ ມັນຈະເປັນເງົາແບບເປັນທຳມະຊາດ. ແຕ່ວ່າແອມมี่ໃດ ແອມมี่ ເວລາແອມมี่ໃຊ້ຕົວນີ້ ແອມมี่ຮູ້ສຶກແບບນີ້. Finish look ແບບນີ້ finish look ຕົວນີ້ເປັນທີ່ຮຽບຮ້ອຍແລ້ວ. ສຳລັບໃຜທີ່ຢາກໄດ້ກັນແດດນູຣາ sunscreen ຕົວນີ້ inbox ຫາແອມมี่ເລີຍເດີ ແລະ ລູກຄ້າຄົນໃດທີ່ສັ່ງກະເຄື່ອງມາຮອດແລ້ວ ເຄື່ອງມາຮອດແລ້ວ ພິເສດລູກຄ້າທີ່ໜ້າຮັກທຸກຄົນ ແບບນີ້ເລີຍ. ລວຍ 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 ເສຍເລີຍວະ. ພິເສດເນາະ ລູກຄ້າທີ່ສັ່ງກັນແດດນູຣານຳແອມมี่ແລ້ວ ກະພິເສດສຸດໆ ກໍຄືມາຈ່າຍເງິນເນາະ ສັ່ງແລ້ວພິເສດແລ້ວກໍໄດ້ຂອງໄປເລີຍ. ນີ້ຄືສິດທິພິເສດເນາະ ສັ່ງແລ້ວກໍໄດ້ຂອງໄປເລີຍ ພິເສດ ພິເສດແຮງ. ຄລິບນີ້ເປັນຄລິບແຕ່ງໜ້າທຳອິດທີ່ແອມมี่ເຮັດເປັນຄລິບຄັກແນ່ ແບບເປັນຄລິບທີ່ແບບວ່າບໍ່ໄດ້ຫຼາຍຄ່ະ. ຄລິບນີ້ຖ້າຜິດພາດປະການໃດ ແອມมี่ຕ້ອງຂໍໂທດຂໍອະໄພທຸກຄົນດ້ວຍກັນເນາະ ອາດຈະບໍ່ລະອຽດ ອາດຈະມີອີ່ຫຍັງຂາດຕົກບົກຜ່ອງ ກໍສາມາດຄອມເມັນກັນໄດ້ເລີຍ ແລ້ວກໍສາມາດຕິດຕາມແອມมี่ໄດ້ທີ່ເຟສບຸກ ແອມมี่ ຢູ່ບ່ອນນີ້ເນາະ ຕິດຕາມໄດ້ທີ່ເຟສບຸກບ່ອນນີ້ບ່ອນດຽວ ເປັນເຟສແທ້ເຟສຈິງ ບໍ່ມີຕົວປອມ ແລະ ຄືຄົນຈິງ ບໍ່ແມ່ນການສະແດງ. ສຳລັບໃຜທີ່ແບບວ່າຕ້ອງຕິດຕາມທາງໃດ ກໍເຟສບຸກຕົວນີ້ ເຟສບຸກ. ຄລິບໜ້າຢາກໃຫ້ແອມມີ່ແຕ່ງໜ້າລຸກໃດ ຄອມເມັນເລີຍວ່າ ແອມມີ່ຢາກໃຫ້ແຕ່ງໜ້າລຸກນີ້ ລຸກນີ້ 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 ລຸກນີ້. ຖ້າມີການຄອມເມັນຢາກໃຫ້ແຕ່ງໜ້າລຸກນີ້ ໄດ້ເຖິງແບບວ່າ 100 ຄອມເມັນ ຫຼືວ່າ 50 ອີ່ຫຍັງກໍແລ້ວແຕ່ ຢາກໃຫ້ແອມມີ່ແຕ່ງໜ້າລຸກນັ້ນ ຄລິບໜ້າແອມມີ່ຈະແຕ່ງໜ້າລຸກນັ້ນແບບນັ້ນໃຫ້. ໂຕນີ້ກໍເປັນ everyday look ໂທນສີສົ້ມ ໂຕນີ້ finish look ໃນມື້ນີ້.